ມື້ນີ້ ມາຫຼາຍ ກໍເດີນທາງມາຫຼາຍເນາະ 14 ຄ່ຳເນາະ ຄູບາ ກໍມາສູ່ສະຖານທີ່ ທີ່ການ ກໍໄດ້ມາຖ່າຍວິດີໂອ ພໍ່ແມ່ຄູອາຈານ ຫຼືວ່າເຈົ້າຍາດໂຍມ ພະມະຫາເຖລະ ແມ່ທ່ານໃຫຍ່ເພິ່ນກໍໄດ້ກ່າວໄປແລ້ວ ໃນການເລື່ອງຂອງການສ້າງພະທາດ ເຖິງພະທາດຫຼວງທີ່ ຜາສາດເຜິ້ງທີ່ງາມໆ ໂຕນີ້ເນາະ ອັນນີ້ເທິງຜາສາດເຜິ້ງແທ້ໆເດີ ຍາດໂຍມເຫັນເນາະ ອັນນີ້ຄືຜາສາດເຜິ້ງແທ້ໆເນາະ ທີ່ວ່າເພິ່ນເຮັດງາມຫຼາຍເນາະ ອັນນີ້ເນາະ ສົມຊື່ຜາສາດເຜິ້ງທີ່ເຫັນ. ເບິ່ງໄດ້ກໍໄດ້ ຄະນະກຳມະການເຮົາຕິດຕາມ ບອກກັນແດ່ ຕ້ອນຮັບໃຊ້ຂະບວນພາສາ ນຳພະອາຈານແດ່ກໍໄດ້ ທັງພະອາຈານເພິ່ນນຳ ໄປຫາໄປເລີຍ ຫາໄປຄົນຫຼັງເລີຍນະ ໄປຮອດເຮືອນເລີຍ ໄປຮອດເຮືອນ ເຮືອນສອງດາວຫັ້ນນະ ຈະຕໍ່ລາວແມ່ນບໍ່? ຄ່ອນຂ້າງຈະສັ່ນໜ້ອຍໜຶ່ງ. ບໍ່ ມັນກັນສັ່ນຢູ່ໃນຕົວແລ້ວ ແມ່ນບໍ່? ບໍ່ເປັນຫຍັງ ອັນນີ້ຄືອັນ ອັນນີ້ຄືມະຫາດຫຼວງເມືອງ ຄືບໍ່ຊື້ໂປຣແມັກ ໃສ ບໍ່ຊື້ໂປຣແມັກ ໂອ້ ບໍ່ເອົາ ກາແລັກຊີເພິ່ນວ່າ 14 ໂປຣ ອັນ 24 ເພິ່ນວ່າ 10 ໄອໂຟນເພິ່ນວ່າ ແມ່ນ ບໍ່ເອົາ. ອັນນີ້ຄືອັນ ຍັງໄປນີ້ເນາະ ນີ້ກໍໄດ້ ອ້ອມມະຫາດຫຼວງມາທີ່ເບື້ອງຕາເວັນອອກເນາະ ຂອງຫາດຫຼວງ. ມັນກັນສັ່ນຢູ່ໃນຕົວມັນເນາະ ກັນສັ່ນຢູ່ໃນຕົວ. ຍາວໆໄປເລີຍ ຈະຊິດຶງຍາວໆຊະບໍ່? ບໍ່ອາຍເຂົາເຈົ້າວ່າ ເອົາຮ້ານຂາຍເຄື່ອງໄປນະ ໄມ່ເອົາຮີດເອົາໄປນະ ພີ້ ເອົາໄປເລີຍ ໃກ້ໆເດ້ ອັນນີ້ທີ່ຮ້ານໃກ້ໆເດ້ກໍໄດ້ ບໍ່ໄປໄກຫຼາຍເນາະ ທຳມະດາຫັ້ນນະ. ອັນນີ້ຄືຮ້ານຂາຍເຄື່ອງນຳເດີ ອັນນີ້ນະເດີ ຮ້ານຂາຍເຄື່ອງ ໃກ້ຊິຮອດທາງເຂົ້າເຮືອນຊົງລາວເນາະ. ອັນນີ້ຮ້ານຂາຍເຄື່ອງ. ເຂົ້າໃນ ເຂົ້າໃນແລ້ວມັນຄວບໄປເລີຍ ເຂົ້າມາກ່ອນ ແມ່ຈະເຂົ້າ. ຫຼາຍຢູ່ເນາະ ຫຼາຍຢູ່ ເດີ. ອັນນີ້ຄືບ່ອນເຮືອນຊົງລາວເດີ ເຂົ້າໄປໃນບໍ່? ໄປເບິ່ງຂ້າງ ບໍ່ເຂົ້າກໍໄດ້ຕິ ຮະ? ເຂົາໄມ່ອອກເດ້ ຊັ້ນ ກາງຈະເອົາເບິ່ງເດ້ ມັນຕ່ຳເຂົາຈະໄດ້ນ້ອຍ ມັນຕ່ຳເຂົາຈະໄດ້ ນີ້ເອົາເຮືອນນີ້ ເອົາເຮືອນນີ້ ໂອເຄ ເອົາເຮືອນໃຫ້ໄດ້ເບິດ. ເອົາມາເຫັນອັນນີ້ ດຽວເຂົ້າກາຍໄປຫັ້ນກໍໄດ້ ກາຍໄປຫັ້ນກໍໄດ້. ມາຊິບີບໃຫ້ ຊິບີບໃຫ້. ອັນນີ້ຄືຊົງເຮືອນຫຼັງ ອັນນີ້ເຮືອນຊົງລາວ. ງາມເດ້ເນາະ. ງາມ. ດຽວເບິ່ງກ້ອງເຂົາຈະຢູ່ຫັ້ນນະ. ຢຸດໄວ້ກໍໄດ້ ຈັ່ງໃສ່ ຈະຢຸດກ່ອນ ຈະຈຶ່ງຫ່ານເຂົ້າໄປ ເວລາເຮົາຊິຫ່ານກໍໃຫ້ຢຸດກ່ອນກໍໄດ້. ບໍ່ແມ່ນນະ. ອາຈານຫາກະຊື້ ຊື້ໄດ້ປະມານ ດົນເຕີບເລີຍ ທິດປະ ເດືອນໜຶ່ງແລ້ວບໍ່? ອັນນີ້ຄືເຮືອນຊົງລາວ. ຢຸດນີ້ບໍ່? ຢຸດນີ້ກໍໄດ້ນະ ຢຸດນັ້ງ ເອົາມາ ຫຍັບອອກມາກ່ອນ ຫຍັບອອກມາກ່ອນ ແລ້ວປິດຄລິບເລີຍ ປິດຄລິບເລີຍ. ໜ້າຈະດົນແລ້ວຕິບໍ່? 6 ນາທີ.